ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ, ເຊິ່ງມື້ນີ້ມີການເຄື່ອນໄຫວຢູ່ຕ່າງປະເທດທີ່ຫຼາກຫຼາຍມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ທະຫານເຮືອຫວຽດນາມ-ກຳປູເຈຍ ສິ້ນສຸດການລາດຕະເວນຮ່ວມຄັ້ງທີ 83. ໃນຕົ້ນເດືອນມິຖຸນາ, ກຳປັ່ນ 251 ກອງທະຫານເຮືອ 512 ກອງພັນນ້ອຍ 127 ທະຫານເຮືອເຂດ 5 ຂອງທະຫານເຮືອກອງທັບປະຊາຊົນຫວຽດນາມ ໄດ້ຈອດຢູ່ທ່າເຮືອທະຫານເຮືອເຂດ 5 ເຂດພິເສດຟູກວັກ ແຂວງອານຢາງ ສິ້ນສຸດການລາດຕະເວນຮ່ວມປະຈຳປີຄັ້ງທີ 83 ກັບທະຫານເຮືອແຫ່ງລາຊະອານາຈັກກຳປູເຈຍ. ກຳປັ່ນ 251 ແລະ ກຳປັ່ນ 1141 ຂຶ້ນກັບຖານທັບທະເລຫຼ່ຽມທະຫານເຮືອແຫ່ງລາຊະອານາຈັກກຳປູເຈຍ ໄດ້ສົມທົບກັນລາດຕະເວນຮ່ວມຢູ່ເຂດນ່ານນ້ຳປະຫວັດສາດຫວຽດນາມ-ກຳປູເຈຍ. ໃນວິວັດການລາດຕະເວນ, ສອງຝ່າຍໄດ້ປະຕິບັດລະບຽບການເຄົາລົບກັນລະຫວ່າງກຳປັ່ນທະຫານເຮືອບັນດາປະເທດອາຊຽນ Hello ASEAN ແລກປ່ຽນຂໍ້ມູນຂ່າວສານ, ການຝຶກແອບ, ການຄົ້ນຫາກູ້ໄພ, ການເຄື່ອນໄຫວລາດຕະເວນຮ່ວມ ເພື່ອແນໃສ່ຮັກສາຄວາມໝັ້ນຄົງ, ຄວາມເປັນລະບຽບຮຽບຮ້ອຍ, ສັນຕິພາບ, ສະຖຽນລະພາບ ຢູ່ເຂດນ່ານນ້ຳປະຫວັດສາດຫວຽດນາມ-ກຳປູເຈຍ, ສ້າງເງື່ອນໄຂສະດວກໃຫ້ແກ່ຊາວປະມົງຂອງສອງປະເທດເຄື່ອນຍ້າຍຜົນການຜະລິດ, ພ້ອມທັງປະກອບສ່ວນເຂົ້າໃນການສະກັດກັ້ນການເຄື່ອນໄຫວການຫາປາທີ່ຜິດກົດໝາຍ, ປັບປຸງການພົວພັນຮ່ວມມື, ເພີ່ມທະວີຄວາມເຂົ້າໃຈ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ລະຫວ່າງທະຫານເຮືອຂອງສອງປະເທດ. ວິທະຍຸໂທລະພາບສູນກາງຈີນ CMG ລາຍງານວ່າ ໃນວັນທີ 11 ມິຖຸນາຜ່ານມາ, ງານວາງສະແດງສິນຄ້າຈີນອາຊີຄັ້ງທີ 10 ໄດ້ເປີດຂຶ້ນຢູ່ນະຄອນຄຸນໝິງ ແຂວງຢູນນານ ປະເທດຈີນ. ງານຄັ້ງນີ້ໄດ້ດຶງດູດຜູ້ເຂົ້າຮ່ວມຫຼາຍກວ່າ 60 ປະເທດ, ເຂດແຄວ້ນ ແລະ ອົງການຈັດຕັ້ງສາກົນ, ທັງຂະໜາດການຈັດງານ ແລະ ລະດັບສາກົນ, ລ້ວນແຕ່ໄດ້ສ້າງສະຖິຕິສູງສຸດໃໝ່, ກວມເອົາທຸກປະເທດໃນອາຊີໃຕ້. ມີວິສາຫະກິດຈາກປະເທດໃນອາຊີໃຕ້ປະມານ 560 ແຫ່ງເຂົ້າຮ່ວມວາງສະແດງ, ພ້ອມທັງລວມເອົາວິສາຫະກິດຊັ້ນນຳເກືອບ 100 ແຫ່ງທັງພາຍໃນ ແລະ ຕ່າງປະເທດ ແລະ ຜູ້ຊື້ຫຼາຍກວ່າ 1,500 ຄົນ. ງານວາງສະແດງຄັ້ງນີ້ໄດ້ຈັດຫ້ອງວາງສະແດງ 13 ຫ້ອງ, ກວມເອົາຂົງເຂດຕ່າງໆ ເຊັ່ນ ປັນຍາປະດິດ, ພະລັງງານສີຂຽວ, ການຜະລິດແບບທັນສະໄໝ, ການທ່ອງທ່ຽວ ແລະ ການສ້າງນະວັດຕະກຳດ້ານການທ່ອງທ່ຽວ, ກາເຟຊັ້ນດີ ແລະ ອື່ນໆ, ເຊິ່ງຈະຊ່ວຍຊຸກຍູ້ໃຫ້ການເປີດປະຕູ ແລະ ການຮ່ວມມືລະຫວ່າງຈີນກັບບັນດາປະເທດໃນອາຊີໃຕ້ ແລະ ອາຊີຕາເວັນອອກສຽງໃຕ້ ໄດ້ຮັບປະສິດທິຜົນໃໝ່. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.